ລັດຖະບານໄທອອກຄຳສັ່ງລະງັບການສົ່ງອອກນ້ຳມັນ ຫຼັງເກີດສົງຄາມໃນຕາເວັນອອກກາງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ້ ມາພົບພໍ້ກັນຢູ່ທີ່ບ້ານຢູ່ທີ່ເຮືອນຄືເກົ່ານັ້ນລະພີ່ນ້ອງ ຢູ່ບ້ານລ້ຽງລູກຄືເກົ່າເນາະພີ່ນ້ອງເນາະ ເຊິ່ງຕອນນີ້ເປັນເວລາປະມານບ່າຍ 2 ກວ່າໆແລ້ວເນາະພີ່ນ້ອງ ສາວຕຸກເພິ່ງຈະຍົກໃຫ້ຄົນນ້ອຍນອນພີ່ນ້ອງ ກວ່າເພິ່ນຈະນອນໄດ້ກະປະມານບ່າຍ 2 ກວ່າໆແລ້ວ ເພາະວ່າມື້ເຊົ້ານີ້ເພິ່ນນອນຕື່ນສາຍເນາະພີ່ນ້ອງ ພໍຮອດເວລານອນກາງວັນກະບໍ່ຍອມນອນ ຢາກໄປຫຼິ້ນລູກດຽວເລີຍ ສາວຕຸກກໍເລີຍພະຍາຍາມຍົກໃຫ້ເພິ່ນນອນ ຕອນນີ້ເພິ່ງຈະນອນເນາະພີ່ນ້ອງເນາະ ພໍຄົນນ້ອຍນອນແລ້ວ ສາວຕຸກກໍຟ້າວມາອັດຄລິບພີ່ນ້ອງ ເພາະວ່າສາວຕຸກເອງກະມີເລື່ອງດ່ວນ ມີເລື່ອງລາວທີ່ຂ້ອນຂ້າງດ່ວນ ຂ່າວດ່ວນທີ່ຈະເອົາມາເລົ່າສູ່ພໍ່ແມ່ພີ່ນ້ອງຟັງເນາະພີ່ນ້ອງ ຂ່າວດ່ວນທີ່ສາວຕຸກຈະເອົາມາເວົ້າເຖິງໃນມື້ນີ້ກໍຄື ສາວຕຸກໄປເຫັນຂ່າວວ່າ ທາງປະເທດໄທນະ ຈະບໍ່ໄດ້ສົ່ງນ້ຳມັນໃຫ້ກັບປະເທດລາວແລ້ວເນາະພີ່ນ້ອງ ຄືສາວຕຸກເອງກະພໍໄດ້ຍິນຂ່າວນີ້ກະຂ້ອນຂ້າງຕົກໃຈເນາະພີ່ນ້ອງ ແບບວ່າຖາມວ່າທາງປະເທດໄທເປັນຫຍັງຄືບໍ່ສົ່ງນ້ຳມັນໃຫ້ກັບປະເທດລາວ ທາງປະເທດໄທຢາກຕັດປະເທດລາວບໍ່ ທາງປະເທດໄທ ແລະ ປະເທດລາວນະ ມີບັນຫາກັນບໍ່ ບໍ່ແມ່ນເດີ້ພີ່ນ້ອງ ຄືທາງປະເທດໄທເພິ່ນກໍຍັງຮັກປະເທດລາວ ຫວັງດີກັບປະເທດລາວຢູ່ຕະຫຼອດນັ້ນລະພີ່ນ້ອງ ເຫດຜົນກໍຄືທາງປະເທດໄທນະ ຕອນນີ້ນ້ຳມັນຢູ່ທີ່ປະເທດຂອງເພິ່ນກະເຫຼືອບໍ່ຄ່ອຍຫຼາຍແລ້ວເນາະພີ່ນ້ອງ ຄືເຫັນຂ່າວວ່າຈະໃຊ້ໄດ້ດົນທີ່ສຸດນະ ປະມານ 60 ວັນເນາະພີ່ນ້ອງ ຄືເພິ່ນກະຕ້ອງກັກຕຸນໄວ້ ເພື່ອເກັບໄວ້ໃຫ້ຄົນຢູ່ທີ່ປະເທດຂອງເພິ່ນເນາະພີ່ນ້ອງເນາະ ນີ້ແຫຼະພີ່ນ້ອງ ສາວຕຸກກະພໍເຫັນຄລິບນີ້ແລ້ວກະຂ້ອນຂ້າງຕົກໃຈເນາະພີ່ນ້ອງເນາະ ວ່າພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ ກ່ອນອື່ນໝົດ ສາວຕຸກເອງກໍຕ້ອງຂໍອະນຸຍາດນຳເຈົ້າຂອງຄລິບແດ່ເດີ້ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ ວ່າພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ້. ລັດຖະບານໄທອອກຄຳສັ່ງລະງັບການສົ່ງອອກນ້ຳມັນ ຫຼັງເກີດສົງຄາມໃນຕາເວັນອອກກາງ. ວັນທີ 2 ມີນາ 2026 ສຳນັກຂ່າວຊ່ອງ 3 ຂອງໄທລາຍງານວ່າ ລັດຖະມົນຕີກະຊວງພະລັງງານອອກຄຳສັ່ງດ່ວນໃຫ້ເລີ່ມມາດຕະການລະງັບການສົ່ງອອກນ້ຳມັນ, ພ້ອມສັ່ງໃຫ້ເປີດສູນຕິດຕາມສະຖານະການໃນຕາເວັນອອກກາງຢ່າງໃກ້ຊິດ ແລະ ເປີດເຜີຍວ່າມີນ້ຳມັນສຳຮອງ 7,660 ລ້ານລິດ ສາມາດໃຊ້ໄດ້ 60 ມື້ເທົ່ານັ້ນ, ເພາະມີຄວາມກັງວົນວ່າ ອີຣານຈະປິດຊ່ອງແຄບຮໍມຸດ, ຈຸດຂົນສົ່ງນ້ຳມັນໃນອັນດັບຕົ້ນໆຂອງໂລກ. ນີ້ລະພີ່ນ້ອງ ເຫດຜົນທີ່ທາງປະເທດໄທນະ ຈະສັ່ງລະງັບໃນການສົ່ງນ້ຳມັນເຂົ້າປະເທດລາວເນາະພີ່ນ້ອງ ເຫດຜົນກໍຄືທາງປະເທດອີຣານນະ ບໍ່ແນ່ອາດຈະປິດຊ່ອງແຄບຮໍມຸດເນາະພີ່ນ້ອງ ຈຸດຂົນສົ່ງນ້ຳມັນລະດັບໂລກເນາະພີ່ນ້ອງ ເຊິ່ງເປັນເຫດຜົນນີ້ລະພີ່ນ້ອງ ທີ່ທາງປະເທດໄທນະຈະຕ້ອງລະງັບການສົ່ງນ້ຳມັນເຂົ້າມາທາງປະເທດລາວເນາະພີ່ນ້ອງ ຄືແບບວ່າສາວຕຸກເອງກໍພໍໄດ້ຍິນຂ່າວນີ້ກໍຂ້ອນຂ້າງຕົກໃຈເນາະພີ່ນ້ອງເນາະ ເພາະວ່າທາງປະເທດລາວນະ ຄືຮັບຊື້ນ້ຳມັນມາຈາກປະເທດໄທເນາະພີ່ນ້ອງ ຖ້າຫາກວ່າມື້ໃດມື້ໜຶ່ງທີ່ທາງປະເທດໄທນະຈະບໍ່ໄດ້ສົ່ງນ້ຳມັນໃຫ້ກັບປະເທດລາວແລ້ວ ປະເທດລາວນີ້ຂ້ອນຂ້າງລຳບາກເລີຍແຫຼະພີ່ນ້ອງ ເພາະວ່າທຸກສິ່ງທຸກຢ່າງຂັບເຄື່ອນດ້ວຍນ້ຳມັນເນາະພີ່ນ້ອງ ບໍ່ວ່າຈະເປັນທາງປະຊາຊົນ ບໍ່ວ່າຈະເປັນທາງພະນັກງານ ບໍ່ວ່າຈະເປັນທາງເຈົ້າຂອງກິດຈະການເນາະພີ່ນ້ອງ ຖ້າວ່າເປັນທາງປະຊາຊົນກໍໄປມາຫາສູ່ກັນໃນຊີວິດປະຈຳວັນກໍຄືຕ້ອງໃຊ້ນ້ຳມັນເນາະພີ່ນ້ອງ ແລ້ວທາງຄູບາອາຈານ ທາງພະນັກງານກໍຄືໄປລາຊະການ ໄປໃສກໍຄືຕ້ອງໃຊ້ນ້ຳມັນເນາະພີ່ນ້ອງ ແລ້ວທາງເຈົ້າຂອງກິດຈະການ ໄປຊື້ຂອງ ຫຼື ໄປຫັ້ນໄປນີ້ກໍຄືໃຊ້ນ້ຳມັນເປັນຫຼັກເນາະພີ່ນ້ອງ ແບບວ່າໄດ້ຍິນຂ່າວນີ້ກະຂ້ອນຂ້າງຕົກໃຈເດ້ພີ່ນ້ອງ ຢ່າງເຊັ່ນສາວຕຸກເນາະພີ່ນ້ອງ ຄືໃນແຕ່ລະມື້ກໍຄືບ່າວດອນນະຕ້ອງຊື້ນ້ຳມັນ ຄືທາງບ່າວດອນນະຄືຕ້ອງຂີ່ລົດນະໄປທຳງານໃນທຸກໆມື້ເນາະພີ່ນ້ອງ ຖ້າຫາກວ່າມື້ໃດມື້ໜຶ່ງນ້ຳມັນບໍ່ມີ ຫຼື ນ້ຳມັນແພງຂຶ້ນ ກໍຂ້ອນຂ້າງລຳບາກເລີຍເນາະພີ່ນ້ອງ ແຄ່ປົກກະຕິນະພີ່ນ້ອງ ນ້ຳມັນມີປົກກະຕິຢູ່ທີ່ປະເທດລາວນະ ເຂົ້າຂອງກໍຍັງແພງຢູ່ແລ້ວເນາະພີ່ນ້ອງ ຖ້າຫາກວ່າມື້ໃດມື້ໜຶ່ງທີ່ບໍ່ມີນ້ຳມັນ ຫຼື ນ້ຳມັນແພງຂຶ້ນ ທາງເຈົ້າຂອງກິດຈະການກໍຄືໄປຊື້ເຂົ້າຂອງ ນ້ຳມັນແພງຂຶ້ນ ນ້ຳມັນຫາຍາກຂຶ້ນ ທາງເຈົ້າຂອງກິດຈະການກໍຄືຕ້ອງຂຶ້ນລາຄາເຂົ້າຂອງຂຶ້ນໄປນັບມື້ນະພີ່ນ້ອງ ແບບວ່າຄິດເບິ່ງແລ້ວລະກະ ແບບວ່າຂ້ອນຂ້າງຄຽດຢູ່ເດ້ເນາະພີ່ນ້ອງເນາະ. ຄືຢ່າງເຊັ່ນມື້ເຊົ້ານີ້ພີ່ນ້ອງ ສາວຕຸກໄປຖາມ ມື້ວານນີ້ເນາະ ມື້ວານນີ້ເນາະພີ່ນ້ອງ ສາວຕຸກເອງນະ ເຂົ້າໄປຖາມຢູ່ທີ່ຮ້ານທອງເນາະພີ່ນ້ອງ ຖາມວ່າທອງຄຳສະຫຼຶງໜຶ່ງນະ ຕອນນີ້ສະຫຼຶງລະເທົ່າໃດເນາະພີ່ນ້ອງ. ເຂົາເຈົ້າບອກມາວ່າ 20,000 ເຕັມໆເນາະພີ່ນ້ອງ. ສາວຕຸກຖາມມື້ວານນີ້ພີ່ນ້ອງ ແລ້ວມາມື້ເຊົ້ານີ້ນະ ໄປຖາມອີກທີໜຶ່ງນະ ທອງສະຫຼຶງໜຶ່ງນະ ຂຶ້ນໄປຕັ້ງ 22,000 ກວ່າບາດແລ້ວນະພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ແບບວ່າຂອງກໍຂຶ້ນໄປນຳມື້ນຳເວັນເນາະພີ່ນ້ອງ. ຖ້າຫາກມື້ໃດມື້ໜຶ່ງທີ່ນ້ຳມັນແພງຂຶ້ນ ນ້ຳມັນເລີ່ມຫາຍາກຂຶ້ນ ເຂົ້າຂອງກໍແຮ່ງຈະແພງຂຶ້ນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ພໍສາວຕຸກໄດ້ຍິນຂ່າວວ່າທາງປະເທດໄທນະ ຈະລະງັບການສົ່ງນ້ຳມັນມາຍັງປະເທດລາວ ສາວຕຸກເອງກໍເປັນຄົນລາວຄົນໜຶ່ງທີ່ແບບວ່າຂ້ອນຂ້າງເປັນກັງວົນເນາະພີ່ນ້ອງ ເພາະວ່າທຸກສິ່ງທຸກຢ່າງຂັບເຄື່ອນດ້ວຍນ້ຳມັນໝົດເລີຍເນາະພີ່ນ້ອງ ໃນສະໄໝນີ້ເນາະພີ່ນ້ອງ. ຖາມວ່າທາງປະເທດໄທເພິ່ນມີນ້ຳມັນຫຼາຍບໍ່? ກໍຄືທີ່ເຮົາຮູ້ກັນແຫຼະພີ່ນ້ອງ ວ່າທາງປະເທດໄທໃນຕອນນີ້ກໍເຫຼືອນ້ຳມັນບໍ່ຄ່ອຍຫຼາຍປານໃດເນາະພີ່ນ້ອງ. ຄືທາງຂ່າວເພິ່ນບອກວ່າໃຊ້ໄດ້ແຄ່ປະມານ 60 ວັນເນາະພີ່ນ້ອງ ເພິ່ນກໍເລີຍພະຍາຍາມຈະກັກຕຸນນ້ຳມັນໄວ້ໃຊ້ໃນພາຍໃນປະເທດເນາະພີ່ນ້ອງ. ສາວຕຸກເອງກໍຂໍໃຫ້ສະຖານະການແບບນີ້ນະ ເປັນຊ່ວງໄລຍະແຄ່ສັ້ນໆເນາະພີ່ນ້ອງ. ຖ້າຫາກວ່າເປັນແບບນີ້ຕະຫຼອດໄປນີ້ ໂອ້ຍ ພີ່ນ້ອງ ທາງຄົນລາວນີ້ບໍ່ຮູ້ຈະເປັນຈັ່ງໃດຕໍ່ເນາະພີ່ນ້ອງ. ຖ້າຫາກວ່າຍັງເປັນດົນແບບນີ້ ບໍ່ແມ່ນແຄ່ທາງປະເທດລາວເດ້ພີ່ນ້ອງ ທາງປະເທດໄທກໍຈະລຳບາກຄືກັນເນາະພີ່ນ້ອງ. ຄືທັງສອງປະເທດເຮົາກໍໃນຊ່ວງວິກິດແບບນີ້ກໍຄືຄອຍຊ່ວຍເຫຼືອກັນໄປເດີເນາະພີ່ນ້ອງ ຄອຍເປັນກຳລັງໃຈໃຫ້ກັນເນາະພີ່ນ້ອງ ຄອຍຊ່ວຍເຫຼືອກັນໄປແບບນີ້ແຫຼະພີ່ນ້ອງ. ສາວຕຸກເຊື່ອໄດ້ເລີຍນະພີ່ນ້ອງວ່າ ທາງປະເທດໄທນະ ເພິ່ນຈະບໍ່ໃຈດຳກັບປະເທດລາວ ເພິ່ນຕ້ອງມີສັກຊ່ອງທາງລະພີ່ນ້ອງ ທີ່ເພິ່ນນະຈະສົ່ງນ້ຳມັນເພື່ອມາໃຫ້ທາງປະເທດລາວນະໄດ້ໃຊ້ເນາະພີ່ນ້ອງ. ເຖິງຈະບໍ່ຫຼາຍກະພໍໄດ້ແກ້ໄຂກັນໄປໃນຊ່ວງໄລຍະນີ້ເນາະພີ່ນ້ອງເນາະ. ຈັ່ງໃດທາງໄທ ແລະ ທາງລາວກະສູ້ໆໄປນຳກັນເນາະພີ່ນ້ອງ ເປັນກຳລັງໃຈໃຫ້ເຊິ່ງກັນແລະກັນເນາະພີ່ນ້ອງ. ໄທລາວພີ່ນ້ອງດຽວກັນ ສາຍເລືອດດຽວກັນ ທາງໄທເພິ່ນຈະບໍ່ໃຈດຳກັບປະເທດລາວຢ່າງແນ່ນອນເນາະພີ່ນ້ອງ. ສາວຕຸກມີຄວາມໝັ້ນໃຈແບບນີ້ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ້ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ລັດຖະບານໄທອອກຄຳສັ່ງລະງັບການສົ່ງອອກນ້ຳມັນ ຫຼັງເກີດສົງຄາມໃນຕາເວັນອອກກາງ. ວັນທີ 2 ມີນາ 2026 ສຳນັກຂ່າວຊ່ອງ 3 ຂອງໄທລາຍງານວ່າ ລັດຖະມົນຕີກະຊວງພະລັງງານອອກຄຳສັ່ງດ່ວນໃຫ້ເລີ່ມມາດຕະການລະງັບການສົ່ງອອກນ້ຳມັນ, ພ້ອມສັ່ງໃຫ້ເປີດສູນຕິດຕາມສະຖານະການໃນຕາເວັນອອກກາງຢ່າງໃກ້ຊິດ ແລະ ເປີດເຜີຍວ່າມີນ້ຳມັນສຳຮອງ 7,660 ລ້ານລິດ ສາມາດໃຊ້ໄດ້ 60 ມື້ເທົ່ານັ້ນ, ເພາະມີຄວາມກັງວົນວ່າ ອີຣານຈະປິດຊ່ອງແຄບຮໍມຸດ, ຈຸດຂົນສົ່ງນ້ຳມັນໃນອັນດັບຕົ້ນໆຂອງໂລກ.